ບໍ່ໄດ້ລ້າງຫຼັງຄາລາວຊ້ຳໄດ໋ນີ້ ພີ່ນ້ອງເອີຍ. ປາດໂທ້ ມາ ມາ ມາພີ້ ມາພີ້ ນີ້ພີ່ນ້ອງເອີຍເນາະ. ຈຸດສຳຄັນເນາະ ຫຼາຍຄູ່ຫຼາຍຄົນວ່າ ໂອ້ຍ ລະມັດລະວັງ ບໍ່ຢາກໃຫ້ມັນຖືກບັນໄດວ່າຊັ້ນ. ຜ່ານແບບສະຫຼຸຍພີ່ນ້ອງເອີຍເນາະ. ຊາຍຄາຕົກປະມານພີ້ແຫຼະເນາະ ຖືວ່າໄດ້ແລ້ວ ສ່ຳນີ້ກໍໄດ້ນະພີ່ນ້ອງເອີຍເນາະ. ບັນດົງບັນໄດເນາະ. ອຶບ ອຶບ ປາດໂທ້ ອັດຖົງອັດທວນອີ່ຫຍັງຮຽບຮ້ອຍເນາະ. ປາດໂທ້ ແມ່ນ້ອງເຕ້ຍ ແມ່ນີ້ເພິ່ນ ອັນນີ້ພີ່ນ້ອງເອີຍ ເພິ່ນກຳລັງຊິອອກໄປຂາຍບໍ່? ແມ່ນ. ປາດໂທ້ ຊິອອກຂາຍວັນຈັນ. ເຮັດບາດນີ້ພີ່ນ້ອງເອີຍ ສຽງສະໜັ່ນຫວັ່ນໄຫວຢູ່. ອັນນີ້ກໍແມ່ນບໍ່? ແມ່ນ. ປາດໂທ້ ເບິ່ງພີ່ນ້ອງເອີຍ ປາດ ໂອ້ ໄດ້ຍິນຢູ່ບໍ່ເດ້ເນາະ ພີ່ນ້ອງເອີຍ ຊິໄດ້ຍິນໜ້າຍິນດັງຢູ່ບໍ່ບາດນີ້? ຄັນເອີ້ນກໍຍິນແລ້ວນະ ອັນນີ້ເຮັດງານເຮົາ. ບ້າ ບາດນີ້ພີ່ນ້ອງເອີຍ ເຮັດອຸ້ມທຸ່ມຢູ່ເນາະ. ຮົ່ມເຢັນແລ້ວເດ້ບາດນີ້ພີ່ນ້ອງເອີຍ ສຳເລັດຮຽບຮ້ອຍເນາະ. ຫຼັງຈາກທີ່ບໍ່ໄດ້ເຂົ້າມາແວະມາຢ້ຽມມາຢາມດົນເຕີບພີ່ນ້ອງເອີຍເນາະ. ໃຫ້ທາງຊ່າງເພິ່ນດຳເນີນການໄປວ່າຊັ້ນເນາະ. ຕອນນີ້ກໍຖືວ່າສຳເລັດໄປອີກຂັ້ນໜຶ່ງແລ້ວພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນເດີເນາະ ທາງແມ່ວາສະໜາ ແລະກະອ້າຍແດງພີ່ນ້ອງເອີຍ ທີ່ເພິ່ນມີໃຈເມດຕາເນາະ ຊ່ອຍອີກແຮງໜຶ່ງພີ່ນ້ອງເອີຍເນາະ ພໍໄດ້ຊົນຟ້າຊົນຝົນວ່າຊັ້ນເນາະ. ຈັ່ງໃດກໍຖືວ່າຫຼັງຄານີ້ສຳຄັນເດ້ພີ່ນ້ອງເອີຍເນາະ ແດດຝົນຕົກລົງມາກໍພໍໄດ້ຊົນໄດ້ເຊົາເນາະ. ເອົາ ກ່ອນອື່ນກ່ອນຊິເຂົ້າຮັບເຂົ້າເບິ່ງເຂົ້າຊົມ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນ ພີ່ນ້ອງເອີຍ ບ່າຍໆ ແດດຮ້ອນໆ ມື້ນີ້ຫາກໍອອກມາແຕ່ບ້ານພີ່ນ້ອງເອີຍເນາະ. ລູກສາວກໍບໍ່ໄດ້ໄປຮ່ຳໄປຮຽນຊ້ຳມື້ນີ້ພີ່ນ້ອງເອີຍເນາະ ເປັນຫວັດເປັນໄຂ້ ກໍເລີຍລາຢຸດກ່ອນວ່າຊັ້ນຊະເນາະ. ຕ່າງຢູ່ກັບລູກກັບເຕົ້າແດ່ ວ່າຈັ່ງກໍໄດ້ພີ່ນ້ອງເອີຍເນາະ. ນຳສະເໜີຄລິບຊ້າອີກແລ້ວມື້ນີ້ກໍໄດ້ເນາະ. ຈັ່ງໃດກໍຢ່າຟ້າວບົງຟ້າວເບື່ອກັນເດີພີ່ນ້ອງເດີ. ຮັກເນາະ ຮັກບໍ່ຈັນ ບໍ່ຈຳເປັນຕ້ອງຮັກຫຼາຍເນາະພີ່ນ້ອງເນາະ. ຮັກນ້ອຍໆ ແຕ່ຂໍໃຫ້ຮັກນານໆເດີພີ່ນ້ອງເດີ. ເອົາ ມື້ນີ້ມາພີ່ນ້ອງເອີຍເນາະ ເຂົ້າມາເບິ່ງມາຊົມທາງຄອບຄົວຂອງນ້ອງນ້ຳຫວານກັນກ່ອນ ບັດທີນີ້ພີ່ນ້ອງເອີຍ. ປາດໂທ້ເນາະ ເບິ່ງຫຼັງຄາກ່ອນພີ່ນ້ອງເອີຍເນາະ. ມັນກະບິດກະງ່ຽງໄປຕາມໄມ້ຕາມຕອກລາວຫັ້ນແຫຼະ. ແຕ່ກະ ໂອ້ ເນາະ ງາມເດ້ບາດນີ້ພີ່ນ້ອງເອີຍ ເຮັດອ່ອງຕ່ອງຢູ່ເນາະ. ຕັ້ງແຕ່ລາວເພິ່ນເອົາມາໃສ່ຍັງບໍ່ໄດ້ມາໃກ້ເລີຍເດ້ພີ່ນ້ອງເອີຍເນາະ. ສຳເລັດຮຽບຮ້ອຍເນາະ ຫຼັງຄາ. ມາທົດສອບ ມາເບິ່ງລາຍລະອຽດເບິ່ງຕື່ມກ່ອນພີ່ນ້ອງເອີຍເນາະ. ຝົນຕົກຮຳແລ້ວບໍ່ ຕັ້ງແຕ່ມື້ເພິ່ນເຮັດມານີ້ຍັງໄດ້ນີ້ເນາະ. ຍັງບໍ່ໄດ້ລ້າງຫຼັງຄາລາວຊ້ຳໄດ້ນີ້ພີ່ນ້ອງເອີຍ. ປາດໂທ້ ມາ ມາ ມາພີ້ ມາພີ້ ນີ້ພີ່ນ້ອງເອີຍເນາະ. ຈຸດສຳຄັນເນາະ ຫຼາຍຄູ່ຫຼາຍຄົນວ່າ ໂອ້ຍ ລະມັດລະວັງ ບໍ່ຢາກໃຫ້ມັນຖືກບັນໄດວ່າຊັ້ນ. ຜ່ານແບບສະຫຼຸຍພີ່ນ້ອງເອີຍເນາະ. ຊາຍຄາຕົກປະມານພີ້ແຫຼະເນາະ ຖືວ່າໄດ້ແລ້ວ ສ່ຳນີ້ກໍໄດ້ນະພີ່ນ້ອງເອີຍເນາະ. ບັນດົງບັນໄດ ບໍ່ຄືເຮືອນນ້ອງຫົວຍອງເດີພີ່ນ້ອງເດີ. ເພາະວ່າບັນໄດເພິ່ນເອົາເຂົ້າມາຮອດພີ້ເລີຍເນາະ. ເອົາ ດຽວຈຶ່ງຂຶ້ນໄປເລາະເບິ່ງລາຍລະອຽດອີກທີໜຶ່ງເນາະ. ມາຢ້ຽມມາຢາມຖາມຂ່າວເບິ່ງກ່ອນ ສາມແມ່ລູກເພິ່ນນັ່ງບູດປື້ວຍູ້ຢູ່ທາງນີ້ ໂອ້ຍເນາະ. ສະບາຍດີ ສະບາຍດີລູກສາວ. ຫຶ ສະບາຍດີ. ລູກຈ້າ ແຕ່ກ່ອນ ແຕ່ບ່າວຢູ່ພູໝາກເກັນ ເນາະ ແຕ່ກ່ອນ ແຕ່ກ່ອນນົບເດ້ ແຕ່ກ່ອນເນາະ. ເອົາ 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 ນີ້ ເອົາ ເຮັດດູ ນົບມື ຈັບມືນ້ອງໃຫ້ດູ ນົບມື ນົບມື ນົບມືກ່ອນ ຈັບມືນ້ອງໃຫ້ດຽວຫາ ນົບມືກ່ອນ. ຊັ້ນລະວ່າເນາະ. ເອົ້າ ໂອ້ຍ ເນາະ ໝໍນີ້ພີ່ນ້ອງເອີຍ ໃຫຍ່ເດ້ ເອົ້າ ເນາະ ເອົາມາຝາກ ມາຝາກເດີ ເດີ. ໂດຍ ໂຕ ເນາະ ພໍມາຊົນຢູ່ພີ້ບາດນີ້ເນາະ. ໂດຍ ພໍບໍ່ຮ້ອນແດ່ພີ່ນ້ອງເອີຍເນາະ ນັ່ງຢູ່ຕະລຸ່ມຕະລ່າງ. ເອົາລູກນອນຢູ່ພີ້ກໍໄຄແດ່ເດ້ ບາດນີ້ມັນຈັ່ງ ເພິ່ນເຮັດແລ້ວແຕ່ມື້ນັ້ນພຸ້ນບໍ່? ໂດຍ. ເພິ່ນມາຊ້ຳມື້ທີສອງ ທີສາມ. ພໍໄດ້ຊົນຟ້າຊົນຝົນແລ້ວບາດນີ້ພີ່ນ້ອງເນາະ ພໍອັນນັ້ນແດ່ ຈັ່ງໃດກໍລອງຄ່ອຍໆຖ້າທາງເອື້ອຍເພິ່ນທັງສອງຄືເກົ່າ ພີ່ນ້ອງເອີຍເນາະ ຍັງອັນນັ້ນຢູ່ວ່າຊັ້ນ ເພິ່ນໄປທາງໃດບໍ່ໄດ້ຊ່າງເນາະ ຕອນນີ້ ພຸ້ນບໍ່? ໂດຍ ເພິ່ນບໍ່ ເພິ່ນ ເຮືອນນ້ອງອັນນັ້ນເພິ່ນເຮັດໄປເຮັດໃຫ້ແລ້ວແລ້ວບໍ່ເນາະ? ເຮືອນນ້ອງອັນແມັກໂຄເພິ່ນເນາະ ເພິ່ນ ມັນແລ້ວແລ້ວບໍ່? ເພາະວ່າເຮັດມື້ໜຶ່ງກໍແລ້ວດອກໂຕນັ້ນເນາະ. ໂດຍ ຍາເພິ່ນເຮັດແລ້ວແລ້ວແຫຼະ ເພາະວ່າມື້ນີ້ກໍທາງບໍ່ຈັນສັ່ງອັນນ່າ ແຮ່ຊາຍມາເພີ່ມໃຫ້ລາວອີກຢູ່ເນາະ ເພື່ອຊິເຮັດອັນນ່າທາງໃຫ້ລາວຍູ້ໄປຫ້ອງນ້ຳຫ້ອງໃນໄດ້ສະບາຍເນາະ. ໂດຍ ເອີຍ ເຮັດຈັ່ງໃດ ໃກ້ຊິຮອດສົງການນີ້ເດ້ນີ້ເນາະ. ໂດຍ ຕຽມນ້ຳຕຽມໃນໄວ້ເດີ ນ້ອງເອີຍ ເພິ່ນກໍດິນຄືກັນໄດ໋ ຢູ່ບ້ານເຈົ້າກໍເນາະ. ໂດຍ ດິນ. ພາລູກກິນເຂົ້າກັບອີ່ຫຍັງກໍມື້ນີ້? ໃບໝີ່ຕົ້ມໄຂ່. ເຂົາຢາກກິນ. ຕົ້ມໄຂ່ອັນນີ້ບໍ່? ຕົ້ມ ໄຂ່ໂຕບ່າວວ່າຊື້ມາໃຫ້ມື້ນັ້ນແຫຼະ. ຍັງບໍ່ເບິດຢູ່. ໂດຍ. ມັນບໍ່ແມ່ນມັນຊິເບາະແລ້ວບໍ່ຫັ້ນ ພີ່ນ້ອງເອີຍເນາະ ມັນຮ້ອນຄືຄຸມື້ນີ້. ແຕະໜຶ່ງລະ. ຍັງແຕະ ເອົາ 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 ກິນ ເອີຍ ເນາະ. ຢາກຫຼິ້ນໂທມາກກວ່າ. ນ້ອງນ້ຳຫວານນີ້ ອັນ ບໍ່ໄດ້ເຂົ້າເລີຍບໍ່ອີ່ຫຼ້າ? ເຂົ້າໂຮງຮຽນນີ້ ອອກເລີຍບໍ່? ຕາຍຄັກບາດນີ້ ພີ່ນ້ອງເອີຍ ລຽບຮ້ອຍ ລາອອກວົງການຢ່າງສົມບູນ. ປຶ້ມກໍເພິ່ນຍັງໄມ່ສົ່ງຄູ. ແລ້ວກັນບາດນີ້ ປ.ຫຍັງກໍ? ປ.ຫຍັງ? ປ.4 ໂອ້ຍ ບໍ່ຮອດ ປ.5 ຊ້ຳບາດນີ້ ພີ່ນ້ອງເອີຍເນາະ. ເຂົ້າພຸ້ນແຫຼະ ເລີ່ມຕົ້ນນັບໜຶ່ງໃໝ່ພຸ້ນແຫຼະ. ເດືອນ 9 ພຸ້ນແຫຼະບາດນີ້ເນາະ. ໂດຍ ໂດຍ. ກໍວ່າຊິເຂົ້າກໍໄດ້. ໂດຍ. ເພາະວ່າມັນຂາດເຄິ່ງຂາດກາງແລ້ວ. ໂດຍ. ຄູກໍບໍ່ຄຸ້ນໜ້າແລ້ວວ່າຊັ້ນ ຈັກ 10 ມື້ໄປ ເຂົ້າກໍ ສີ່ມື້ມາວ່າ ຢູ່ຫ້ອງອັນເກົ່າອີກແລ້ວ. ປີຊິມານີ້ກໍ ເພາະວ່າຂາດຫຼາຍ. ມັນບໍ່ທັນໝູ່ໄດ້ ບົດຮ່ຳບົດຮຽນເນາະ. ໂດຍ. ຕາຍ ພີ່ນ້ອງເອີຍ ເອົາເນາະ ພໍດີແລ້ວ ໃຫ້ນ້ອງໃຫຍ່ກວ່ານີ້ກ່ອນ ຈັ່ງເຂົ້າໄປອີກເນາະ. ໂດຍ. ເພາະວ່າການຮຽນນີ້ບໍ່ມີມື້ທີ່ຈະສາຍໄດ້ ເພິ່ນວ່າ ພີ່ນ້ອງເອີຍ ຮຽນໄດ້ ຮຽນອີກ ຮຽນເລື້ອຍໆໄປເນາະ ມື້ໃດ ມື້ໃດກໍຮຽນໄດ້ ເຖົ້າໂອກໍຮຽນໄດ້. ຈະໄປຄິດວ່າ ໂອ້ຍ ມັນສາຍໄປແລ້ວເນາະ. ເອີຍ ເອົາ ພີ່ນ້ອງເອີຍເນາະ ດຽວໃຫ້ນ້ອງນ້ຳຫວານພາຂຶ້ນເລາະເບິ່ງຢູ່ອີ່ຫຼ້າ ທາງເທິງເຮືອນເຈົ້າເນາະ ເປັນນີ້ໃດ ເພິ່ນຕອກຫຍັງໃສ່ສຳເລັດລຽບຮ້ອຍເບິດແລ້ວບໍ່ ພີ່ນ້ອງເອີຍເນາະ ເບິ່ງກ່ອນຢູ່ຫັ້ນເນາະ. ໂອ້ຍເນາະ ພີ່ນ້ອງເອີຍ ຍັງຫຼາຍຂັ້ນຕອນ ເອົາ ກໍຖືວ່າໂຈະໆໄວ້ກ່ອນ ແລະ ພີ່ນ້ອງເອີຍ ຫຼັກໆແລ້ວກໍຄືຄ່າຊ່າງນີ້ແຫຼະ ບັດນີ້ 15 ລ້ານພຸ້ນ ພີ່ນ້ອງເອີຍເນາະ. ຕຶບ ຕຶບ ປາດໂທ້ ອັດຖົງອັດທວນອີ່ຫຍັງລຽບຮ້ອຍເນາະ. ໃສ່ແບບວ່າລະອຽດເລີຍ ທາງຊ່າງເພິ່ນເຮັດກໍໄດ້ ພີ່ນ້ອງເອີຍເນາະ. ບໍ່ຕ້ອງຢ້ານຟ້າຝົນຕົກ ພະເຂົ້າວ່າຊັ້ນຊະເນາະ. ໂອ້ ສຽງຈັກກະຈັ່ນບໍ່? ຈັກກະຈັ່ນເລ່ໄລ່ ພີ່ນ້ອງເອີຍ ເພິ່ນຂາຍໄດ້ຫັ້ນເນາະ. ແຊວໆຢູ່. ປາດໂທ້ ມາເປ້ ມາເປ້ ເປ້ ຊິຊື້ຊອຍ ເປາະຈຸໄນບໍ່? ເປາະຈຸໄນມາເດີ. ມາແລ້ວໄປຊິ ພີ່ນ້ອງເອີຍ ໄປໆ ນ້ອງໄປ ລົງໄປເບິ່ງກ່ອນ. ໂອ້ ຄັກແລ້ວ ພີ່ນ້ອງເອີຍ ບາດນີ້ເນາະ. ໂທ້ ໂອ້ ສຽງຮ້ອງໂຍໆມາແລ້ວທາງນັ້ນ ຕຳໃສ່ອັນວ່າ ໝາກມ່ວງເນາະ. ໂອ້ ໂຕແມ່ນ້ອງເຕ້ຍ ແມ່ນີ້ເພິ່ນ ອັນນີ້ ພີ່ນ້ອງເອີຍ ເພິ່ນກຳລັງຊິອອກໄປຂາຍບໍ່? ແມ່ນ. ໂທ້ ຊິອອກຂາຍຈັກຈັ່ນ ເຮັດບາດນີ້ ພີ່ນ້ອງເອີຍ ສຽງໂຕນັ້ນຫວັ່ນໄຫວຢູ່. ອັນນີ້ກໍແມ່ນບໍ່? ແມ່ນ. ຈັກໂຕອັນນີ້ແມ່? ບໍ່ຫຼາຍປານໃດດອກ 150 60 ພຸ້ນຈ້ະ. ຍັງບໍ່ໄດ້ນັບບໍ່? ນັບຄັກແລ້ວບໍ່ນີ້? ນຳເຂົາເຈົ້າໄດ້ເທົ່າໃດ? ອໍ ໂທ້ ພີ່ນ້ອງເນາະ ກໍເອົາມາໝາດໆເດີ ໂຕແມງອົງແມງອີຫຍັງກໍມີນີ້ເນາະ. ໄປຂາຍ ຊິຂາຍເທົ່າໃດນີ້? ອັນນີ້ບໍ່? ແມ່ນ. 60. 60 ໂຕນີ້ເດ້ແມ່? 70 ພັນ. 70 ເບິດເທົ່ານີ້ບໍ່? ແມ່ນ. ໂອ້ ຍ 60-70 ນີ້ກໍຊິຍ່າງອອກຮອດຫຼົງທາງພຸ້ນໄດ໋ນີ້ເນາະ. ຊັ້ນໆ ບໍ່ໄປກໍຢ່າ ບໍ່ໄປກໍຢ່າ ດຽວຊິຊື້ຊ່ອຍ. ອັນນີ້ເດ້ ສາມີຫຍັງນີ້? ຜັກເດ້ ຜັກກິນກັບ ມັນຜັກກະໂດນນີ້ແລ້ວໃຫ້ເພິ່ນ. ຜັກກະໂດນ ກະໂດນນີ້ ເນາະ ຄັກອີ່ຫຼີນີ້ພີ່ນ້ອງ. ມາ ມາເອົາໃສ່ກັນໂລດກໍໄດ້ ດຽວຊິຊື້ຊ່ອຍເນາະ. ອໍ ເພາະວ່າເສື້ອເພື່ອຊິຍ່າງອອກໄປຮອດພຸ້ນເນາະ ຮ້ອນຊັບ. ຊື້ຊ່ອຍເພິ່ນກ່ອນພີ່ນ້ອງເອີຍ. 130,000 ພໍດີ ພໍດີ 130,000 ເນາະ. ສຽງສະໜັ່ນຫວັ່ນໄຫວບາດນີ້. ເອົ້າ ເຮັດ ໂອ້ ບໍ່ບິນໄປເນາະນີ້. ໂອ້ ເພິ່ນຕັ້ງແລ້ວຕິດເລີຍ. ແລ້ວໂຕທີ່ບໍ່ຕິດກໍບິນເລີຍ. ເອົາ ບາດນີ້ ເອົາ ເຮັດ ມັນຄົບມື. ຢ້ານແບກແລກແລ້ວ ຈັບຈັກໜ່ອຍກໍຫາມາຈັບ ມັນແລ້ວ. ແຍງນີ້ໃຫ້ເລີຍບໍ່? ໃຫ້ເລີຍ ໃຫ້ເລີຍ ເນາະ. ເອົາ ເບິ່ງ ຊິເພີ່ມແຍງເພິ່ນໃຫ້ກ່ອນຊັ້ນພີ່ນ້ອງເອີຍ. ຂອບມົກຂອບໃຈແລ້ວ ເນາະ. ເອົາ ຕາມກະເປົາ ໃນກະເປົາ ຊິໃຊ້ໃນກະເປົາ. ເອົາ ນ້ຳ ແລ້ວກໍຜັກກະໂດນ ໃຫ້ 150,000 ເດີ ເດີ ເນາະ. ທັງສອງຄົນເລີຍບໍ່? ຂອງເຈົ້າ 70 ເນາະ 70 ຜູ້ນັ້ນ 60. ໃຫ້ 150,000 ເລີຍ. 60. ຂອບໃຈ ຂອບມົກຂອບໃຈຫຼາຍໆ. ແລ້ວຜັກເນາະ. ຜັກກໍຂາຍບໍ່? ບໍ່ແລ້ວ ກິນກັບຜັກຈັນເດ້. ແຖມບໍ່? ແຖມ. ໂທ້ ພີ່ນ້ອງເອີຍເນາະ. ເອົາ ໂພນກັບແມງກັບ ຍໍໆ ເມືອບາດນີ້ ຈັກຊິໜວກຫູເມືອພຸ້ນແລ້ວນີ້ ພີ່ນ້ອງເອີຍເນາະ. ຊິໄປນັ່ງຂາຍຢູ່ທາງພຸ້ນບໍ່? ຂາຍຢູ່ທາງພຸ້ນແຫຼະ ກົກມ່ວງພຸ້ນແຫຼະ. ຫາກໍໄດ້ມາໃໝ່ໆ ນີ້ເດ້ນີ້ເນາະ. ຫາກໍມາແຕ່ຕິດ. ບໍ່ໄດ້ໄປຢ້ຽມໄປຢາມທາງນ້ອງປຸງນ້ອງປາເພິ່ນ ທາງນັ້ນກໍເປັນນີ້ໃດເນາະ ຄຸມື້ນີ້ ຍັງ ເພິ່ນບໍ່ໄດ້ໄປເຮັດວຽກເຮັດງານບໍ່? ບໍ່ ຢູ່ເຮືອນ. ເອີ ເອົາໃຫ້ ເອົາບໍ່ລູກ? ວ່າຊິຈັບໃຫ້ນຳ ວ່າຊິຈັບອັນແບ່ງໃຫ້ເພິ່ນກິນນຳ ໃຫ້ອັນນ້ອງອັນນ້ຳຫວານເພິ່ນຫາແນວມາໃສ່ຢູ່ລະ ຊິກຳໃຫ້ໄວ້. ບໍ່ໝົດດອກ ກິນຫຼາຍຢູ່. ປີກມັນຫາບໍ່ປິດ ແຕ່ອັນນີ້ມັນນີ້ໃຫ້ມັນຫ້ອງເອົາ ປີກມັນຫາ ປິດປີກ ແລ້ວມັນໄປບໍ່? ເບິ່ງ ປ່ອຍເບິ່ງໃສ່. ເບິ່ງພີ່ນ້ອງ ໄດ້ຍິນຢູ່ບໍ່ເດ້ເນາະ ພີ່ນ້ອງເອີຍ ຊິໄດ້ຍິນໜ້າຍິນດັງຢູ່ບໍ່ບາດນີ້? ຄັນເອີ້ນກໍຍິນແລ້ວ ໝາກອັນນີ້ເຮັດງານຫ້ອງ ດັງແທ້ເດ້ນີ້ເນາະ. ເອົາໃຫ້ຊຸມເຮົາເຮັດຈັງວ່າ ເບິ່ງຊິເອົາໄວ້ໃຫ້ກິນນີ້ແຫຼະ. ເອົາ ພໍ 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 ບໍ່ຕ້ອງເອົາຫຼາຍ ມັນກໍໄດ້. ເອົາ ໂອ້ ໄປເບິດແລ້ວ ໂອ້ ໄປເລີຍ ພໍ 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 ຫຼາຍໂພດເລີຍ. ພໍແລ້ວ ພໍແລ້ວ ບໍ່ເອົາຄືນດຽວ ໄປຕຳກິນໂລດ. ເອົ້າ ຂອບຂອບໃຈຫຼາຍໆ ຊື້ແລ້ວກໍມາຕຳນຳ. ຊື້ກໍມາແບ່ງເຂົາຊື້ຊັ້ນ ມາແບ່ງໃຫ້ເຂົາພ້ອມ. ຂອບໃຈເດີ ຂອບໃຈຫຼາຍໆ ມື້ໜ້າຊິມາອຸດໜູນໃໝ່ອີກເນາະ. ເອົ້າ ຟັງໜ້າບໍ່ໄດ້ຍິນຫຼັງ ພີ່ນ້ອງເອີຍ ບາດນີ້. ຢ່າມັນໄປ ໄດ້ ອັນນີ້ກໍຊິເອົາເມືອເຂົ້າໃນລົດກໍໄດ້. ອັນນີ້ກໍກີບເອົາທ່ຽວເລີຍເດ້ ຂາຍເລີຍກັນ ຊິພາໄປຊິໄດ້. ແລ້ວບາງຢ່າງກໍຊື້ ທ່ຽວແລ້ວບໍ່ ນີ້ກໍທ່ຽວໝາກແລ້ວ. ໂດຍ ຍັງບໍ່ໄດ້ເຖົ້າປານໃດກໍທ່ຽວແລ້ວເນາະ. ທ່ຽວ ຄັນເຫັນຂອງເອື້ອຍນ້ອງຂາຍມາຄື ສາວປາກ ອັນ ສາວງາມສ່ຳເຖົ້າ. ໂດຍ ທ່ຽວໝາກປາກແດງ. ທ່ຽວ ແຕ່ວ່າເອງເຮົາບໍ່ກິນ. ຊ່າງເພິ່ນມາເຮັດຢູ່ນີ້ ດຽວນີ້ເນາະ ເຮືອນນ້ອງອັນນັ້ນເພິ່ນ ອັນສຳເລັດແລ້ວເນາະ. ໂອ້ ດຽວຊິແລ່ນເຂົ້າໄປເບິ່ງພຸ້ນກ່ອນເນາະ. ອັນນີ້ກໍທາງເອື້ອຍເພິ່ນ ດຽວເອື້ອຍເພິ່ນສົ່ງມາອີກ ດຽວຊິມາດຳເນີນຕໍ່ອີກ. ພໍດີແລ້ວ ອັນວ່າເຮັດນ້ອງໝູກ່ອນ ເພື່ອຊິແລ້ວເນາະ ນ້ອງໝູກໍສາບນອກໃນ. ແລ້ວກໍຕິດໃບປະຕູອີກໄດ໋ນີ້ເນາະ. ຈັນບໍ່ລູກ ໃຫ້ຈັນກໍໄດ້ລູກ ດຶງມາກຸນຄ່ອຍນະ. ຂອບໃຈຫຼາຍໆເດີ ຈັນເດີ. ໂດຍ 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 ເອົາ ປັນກັນກິນ. ບໍ່ອຳລະ ເພື່ອຊິໄດ້ໄປຕິດກະ ໂອ້ຍ ເປັນແບບພໍແລ້ວ ເພື່ອຊິໄດ້ໜຶ່ງໂຕ ໄປຕິດ ຄືເຫັນຫັ້ນນະ ມັນແດດ ມັນບໍ່ເຫັນ ນີ້ເຫັນຂຶ້ນນະ. ເຫັນຫຍັງ ມັນແດດແລ້ວ. ຍັງຄ້າງຄ່າຊ່າງຢູ່ເດ້ນີ້ ພີ່ນ້ອງເອີຍເນາະ. ເອົາ ດຽວຊິມາດຳເນີນການໃຫ້ອີກ ພີ່ນ້ອງເອີຍເນາະ. ຍັງອີກ ຊິເນັ້ນເອົາຄ່າຊ່າງກ່ອນນັ້ນແຫຼະບາດນີ້ເນາະ. ຖ້າເພິ່ນສົ່ງມາສ່ຳໃດກໍຊິທ້ອນໄວ້ໃຫ້ຊ່າງຢ່າງດຽວພໍ ພີ່ນ້ອງເອີຍເນາະ. ເອົາຄ່າຊ່າງກ່ອນ ຫຼືວ່າດົນນານແລ້ວ ເປັນຊິເກືອບປີໄດ້ເດ້ນີ້ ພີ່ນ້ອງເອີຍເນາະ. ເອົາ ບໍ່ເພິ່ງ ເອົາໂຕນີ້ໄປໄວ້ກ່ອນໄປ ເຈົ້າໄປ. ໂອ້ຍ ບໍ່ໄດ້ຍິນສຽງໄປທາງເລີຍເນາະ ຍົວໆຢູ່. ໂອ້ ເນາະ. ເອົາ ເບິ່ງ ພີ່ນ້ອງເອີຍ ເບິ່ງຄວາມອັນນີ້ກ່ອນ ວ່າເພິ່ນໃສ່ຮຽບຮ້ອຍແລ້ວເປັນຈັ່ງໃດເນາະ ໃຫ້ພີ່ໃຫ້ນ້ອງເບິ່ງກ່ອນ ໃຫ້ເຈົ້າພາບເພິ່ນເບິ່ງກ່ອນ. ໂທ້ ສະຫຼຸບແລ້ວອັນວ່າໄມ້ໂຊລານີ້ເບິດ 15 ແຜ່ນເນາະ ເບິດ 15 ແຜ່ນ. ນີ້ພີ່ນ້ອງ ມັນເປັນສາມຕະຫຼົບເນາະ ສອງຕະຫຼົບ ເຮືອນຂອງນ້ອງນ້ຳຫວານເພິ່ນເນາະ ກະຖືວ່າບໍ່ມີການອັນຖືກບັນໄດແນ່ນອນພີ່ນ້ອງເອີຍເນາະ. ຖືວ່າປົກບັນໄດ ຖືວ່າງາມເດ້ພີ່ນ້ອງເອີຍເນາະ ຖືວ່າແບບດີ ແຕ່ວ່າຍັງບໍ່ສວຍບໍ່ງາມ ຍັງບໍ່ໄດ້ໃສ່ເສື້ອ ບາດນີ້ໃສ່ແຕ່ໝວກເນາະ. ຂາດເສື້ອເດ້ພີ່ນ້ອງເອີຍ ເສື້ອກະຊິປະມານ 100 ແຜ່ນພຸ້ນແຫຼະເນາະ. ເຮືອນຫຼັງນີ້ ຕາມທີ່ວ່າຈັນໄລ່ເບິ່ງນີ້ປະມານ 100 ເນາະ 100 ແຜ່ນ ແຜ່ນໜຶ່ງ 190 ບາດ ຫຼືວ່າ 100 ຖ້າຊື້ຫຼາຍກໍເພິ່ນຊິລົດໃຫ້ຢູ່ພີ່ນ້ອງເອີຍເນາະ ປະມານ 180 ນະ ປະມານ 180 ບາດໄດ້ຢູ່ ຕີເປັນເງິນບາດເນາະ ຕໍ່ແຜ່ນ ວ່າຊັ້ນຊະ. ກໍຖືວ່າ ໂອ້ ເນາະ 100 ແຜ່ນ ກໍແພງຢູ່ເດ້ນີ້ເສຍພີ່ນ້ອງເນາະ ປະມານໝື່ນກວ່າບາດພຸ້ນເດ້ນີ້ເນາະ ສະເພາະໄມ້ໂຊລານະພີ່ນ້ອງ. ຍັງໄມ້ໂຊລາກັບໃບປະຕູພີ່ນ້ອງເນາະ ສາມຢ່າງ ສອງຢ່າງນີ້ກໍຖືວ່າຈົບເນາະ ຖືວ່າສົມບູນ ກັບດິນບລັອກ ເຮັດອັນບັນດົງບັນໄດນີ້ແຫຼະພີ່ນ້ອງເອີຍ. ກໍເຢັນເນາະ ນັ່ງຢູ່ຕາລ່າງເນາະ ເພາະວ່າມັນໄຄແນ່ແລ້ວບາດນີ້ ບໍ່ໄດ້ຊົນ. ພັກທ່ຽງເຂົ້າ ກິນເຂົ້າແລ້ວບໍ່ ອັນນາຊ່າງ ມື້ນີ້? ຍັງຢູ່ ນ້ອງໝູເພິ່ນມີສັງເດ້ໃຫ້ກິນເນາະ. ເອີຍ ພີ່ນ້ອງເອີຍ ຢູ່ທາງນັ້ນ. ດຽວຊິພາພີ່ພານ້ອງເຂົ້າໄປອັບເດດເບິ່ງອັນເຮືອນນ້ອງອັນນັ້ນເພິ່ນອີກກ່ອນ ນ້ອງແມັກໂຄເນາະ ສັ່ງແຮ່ຊາຍກັບປູນມາໃຫ້ນະເນາະ ແຮ່ຊາຍກັບປູນ. ເອົາ ມັນຢາກແດດແດ່ພີ່ນ້ອງ ມັນກໍບໍ່ຢາກເຫັນປານໃດເດ້ເນາະ. ໂທ້ ເອົາ ຖ່າຍໃຫ້ເພິ່ນເບິ່ງກໍບໍ່ຄ່ອຍສວຍຄ່ອຍງາມປານໃດບາດທີນີ້ເນາະ. ປຽກຢູ່ພີ້ ໄປດິນຕໍ່ພີ້ລະ ເລີກແກ່ອອກຫັ້ນລະບໍ່. ເອົາ ຈັ່ງຊັ້ນໄປອັນເຂົ້າທາງໃນບ້ານຕໍ່ກ່ອນເດີ ສະບາດນີ້ເດີ ດຽວຊິມາດິນນຳໃໝ່ເດີ. ສຳບາຍດີເນາະ ມື້ໜ້າຫາມາຂາຍອີກ. ໂດຍ ຂອບໃຈຫຼາຍໆ ໄດ້ຄູ່ມື້ແລ້ວ ຄູ່ມື້ບໍ່? ພໍໄດ້ຫຼາຍ ພໍໄດ້ແຕ່ສ່ຳນີ້ແຫຼະເນາະ ມັນຫຼາຍຄົນຫາເນາະ ຊິເຮັດຈັ່ງໃດ ປັນກັນກິນ. ມື້ເລັກມື້ນ້ອຍເນາະ. ແຕ່ກວຍ ດຽວລາວສາມສີ່ຄົນກໍໄປຫາ. ເອີຍເນາະ ເອົາ ໂອເຄ ພີ່ນ້ອງເນາະ ທາງບ່າວຈັນກະ ຖ້າມີຄວາມຄືບໜ້າຈັ່ງໃດ ດຽວຊິແຈ້ງທາງຊ່າງເພິ່ນໃໝ່ອີກເນາະ. ຍັງບໍ່ທັນຫຼົງທັນລືມເດ້ພີ່ນ້ອງເອີຍເນາະ ຍັງເຮືອນຍັງບໍ່ແລ້ວ ແຕ່ວ່າ ແນ່ ທາງບ່າວຈັນກໍເກງໃຈຊ່າງນີ້ແຫຼະພີ່ນ້ອງເອີຍ ຊ່າງຄອງຄອຍຖ້າຄ່າຊ່າງຢູ່ວ່າຊັ້ນເນາະ. ໂອ້ຍ ເອົາ ຂໍໂທດຂໍອະໄພຊ່າງເພິ່ນຫຼາຍໆ. ຖ້າລໍອີກຈັກໜ້ອຍ ຄັນຍັງບໍ່ມາ ດຽວຊິຫາຄົ້ນຄວ້າເບິ່ງໃໝ່ແຫຼະພີ່ນ້ອງເອີຍ. ບາດທີນີ້ເນາະ ເອື້ອຍເພິ່ນກໍເລື່ອນໄປເລື້ອຍໆວ່າຊັ້ນເນາະ. ທາງນີ້ກໍຕາຍບາດນີ້ພີ່ນ້ອງເອີຍເນາະ ລໍອີກນິດແດ່ເດີວ່າຊັ້ນ ລໍເລີຍພີ່ນ້ອງເອີຍເນາະ. ຈັກຊິລໍຮອດໃສເດ້ບາດນີ້ເນາະ. ລຳບາກໃຈຄືກັນແຫຼະ ບ່າວຈັນກໍໄດ້ພີ່ນ້ອງເອີຍເນາະ. ເອົາເນາະ ເອົາ ຈັ່ງໃດກໍຖືວ່າສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ບາດທີນີ້ເນາະ ກໍຍິ່ງວ່າໄຄແດ່ເນາະ ໜ້ອຍໜຶ່ງພີ່ນ້ອງເອີຍ. ອັນນີ້ກໍສັງກະສີເຫຼືອແຜ່ນໜຶ່ງເນາະ. ຄືຝົນຊິຕົກສ່ຳໃດມື້ນີ້ກໍໄດ້ເນາະ. ເອົາ ຈັ່ງໃດດຽວເຂົ້າມາອັບເດດໃຫ້ພີ່ໃຫ້ນ້ອງເບິ່ງຊົມໃໝ່ເນາະ. ມື້ນີ້ໄປພີ່ນ້ອງ ລາກ່ອນ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນໃໝ່ເດີພີ່ນ້ອງເນາະ ໄປ.